າຍດີທຸກຄົນ, ມື້ນີ້ມາພົບກັບຕູຕູເນາະ ໃນຂະນະທີ່ສອງສາມມື້ກ່ອນຕູຕູບໍ່ໄດ້ມາອັດຄລິບໃຫ້ທຸກຄົນເລີຍ, ຫາຍໜ້າໄປເກືອບອາທິດໜຶ່ງເນາະທຸກຄົນ. ມື້ນີ້ກໍເປັນວັນເສົາເນາະ, ເຮົາມາເບິ່ງກັນເລີຍວ່າໜຶ່ງມື້ສຳລັບຕູຕູວ່າຕູຕູເຮັດອີ່ຫຍັງແດ່ໃນແຕ່ລະມື້. ເຮົາຈະຢູ່ນຳກັນຈົນໝົດມື້ ໂອເຄບໍ່? ແລະກໍຄືເປີດສາກໃນຕອນເຊົ້າເນາະ, ຕູຕູກຳລັງຈະເດີນທາງໄປທີ່ອອບຟິດ, ເຮົາໄປເຮັດວຽກເຄິ່ງມື້ ແລະກະໄປເບິ່ງກັນເລີຍວ່າບັນຍາກາດທີ່ຕູຕູເຮັດວຽກເປັນຈັ່ງໃດ. ໄປ! ຕອນນີ້ເນາະ ເຮົາກະຂັບລົດອອກມາຈາກປາກຮ່ອມບ້ານແລ້ວ ແລ້ວເຮົາກຳລັງຈະເດີນທາງໄປທີ່ຫ້ອງການຈ້າ. ເຊິ່ງວ່າມື້ນີ້ກະຖືວ່າລົດບໍ່ຕິດປານໃດ, ຫົນທາງໂລ່ງມາກເລີຍທຸກຄົນ. ຕອນນີ້ເຮົາກໍມາຮອດຫ້ອງການແລ້ວ, ນີ້ຄືໜ້າຫ້ອງການຂອງຕູຕູເອງ. ສີສັນສົດໃສມາກ, ສີສົ້ມປົນຟ້າເນາະ, ໂດດເດັ່ນ. ລະຕູຕູກຳລັງຈະຂຶ້ນໄປທີ່ຫ້ອງການ, ຕູຕູຢູ່ຊັ້ນ 3 ທຸກຄົນ. ນີ້ຄືໂຮງອາຫານຂອງຕູຕູເອງເນາະ. ເຮົາກຳລັງຂຶ້ນໄປຊັ້ນ 3 ແລ້ວ, ບອກເລີຍວ່າຍ່າງຈົນເຫື່ອອອກ ໄດ້ອອກກຳລັງກາຍກະຈັງຫວະນີ້ແຫຼະ, ແຕ່ວິວທິວທັດສວຍງາມມາກ. ຕອນນີ້ຢູ່ໃນຫ້ອງການຂອງຕູຕູເນາະ, ລະຕູຕູກະນັ່ງເຮັດວຽກໄປຈ້າ. ຕອນນີ້ກະເປັນເວລາ 10 ໂມງເຄິ່ງແລ້ວ, ກຽມເຮັດລາຍງານຣີພອດຂອງທ້າຍອາທິດເນາະ. ບອກເລີຍວ່າຫຍຸ້ງຢູ່. ຫຼັງຈາກນັ້ນເຮົາກໍອອກຈາກຫ້ອງການແລ້ວ ເດີນທາງກັບໄປທີ່ຫ້ອງເນາະ ເພື່ອທຳຄວາມສະອາດຫ້ອງ. ກັບມາປຶບ ຢ່າງແລກກໍວາງກະເປົາ ຈັດເກັບເຄື່ອງກ່ອນ ແລ້ວກະກຽມຄົວກິນຈ້າ. ເລີ່ມຫິວລະ ຕອນນີ້ທ້ອງຮ້ອງ. ຫຸງເຂົ້າກ່ຳເນາະ, ເພິ່ນວ່າເຂົ້າກ່ຳມັນມີ ເອີ້ນວ່າຄຸນປະໂຫຍດຫຼາຍອັນ ກໍເລີຍວ່າກິນເຂົ້າກ່ຳ. ເລີ່ມຄົວລະ ຈັກບໍ່ຮູ້ຊິເຮັດຫຍັງ ກໍເຫຼືອຮອດດອກ ເຫຼືອຊີ້ນ ກໍຈັດການເອົາມາຄົວເລີຍ ແລ້ວກໍຊອຍໆ ຫັ່ນໆ ຄົວໆ ລວມໆ ກັນ ດຽວມັນກໍແຊບເອງ. ແຊບບໍ່ແຊບບໍ່ຮູ້ ແຕ່ທີ່ແນ່ກິນຈົນໝົດ. ຕອນນີ້ສີສັນສົດໃສແລ້ວ ຮອດດອກເຮົາ ເອົາຊີ້ນໝູລົງໄປຈ້າ, ໃສ່ເກືອ ແປ້ງນົວ ຊອດຫອຍ ຕາມດ້ວຍຫົວຜັກບົ່ວ ຄົວໆໆ. ຫຼັງຈາກນັ້ນ ຫຼັງຈາກທີ່ເຮົາຄົວກິນແລ້ວ ເຮົາກໍກຽມເອົາເຄື່ອງມາຊັກເນາະ. ທຳການໃຈເຄື່ອງຈ້າ ຢ່າງແລກ ແຟັບລົງໄປ ເອົາແຟັບໄປ ໃສ່ ເອົາເຄື່ອງຂຶ້ນມາດິ ນະ ຍົກຂຶ້ນ ໃຈ ໃຈໄປເລີຍ ເຍີະແຍະ. ອາທິດໜຶ່ງຊັກສອງເທື່ອເນາະ, ແຕ່ວ່າມື້ໃດ ອາທິດໃດຄ້ານແດ່ກະໂປະບາດດຽວ ຊັກກອງເປັນພູເຂົາເທື່ອໜຶ່ງ ຊັກບາດໃດຈົນວ່າລ່ອຍເນາະ, ເຖິງວ່າຈະຊັກໃສ່ຈັກກະເຖາະ. ຫຼັງຈາກນັ້ນເຮົາກໍມາກິນເຂົ້າກັນຈ້າ. ຫິວແຮງ ຈັງຫວະນີ້ກິນງ່າຍໆ. ຕໍ່ມາເນາະ ເຮົາກໍມາຫາໝູ່ເພື່ອຂາຍປະກັນເນາະ ເພາະວ່ານາງຈະຈັດລົດໃໝ່ເນາະ ກໍເລີຍວ່າຕ້ອງອອກປະກັນຄັກໆໃຫ້ເພື່ອນໜ້ອຍໜຶ່ງເນາະ, ກະໂອ້ລົມເມົາມອຍກັນໄປຕາມປະສາ. ຫຼັງຈາກນັ້ນຕອນແລງ ຕູຕູກໍພາໝູ່ມາກິນອາຫານຈີນຫົວກົວໝາລ່ານັ້ນເອງ. ໄວ້ຄລິບໜ້າຕູຕູຈະມາບອກວ່າຕູຕູໄປຫຼິ້ນໃສແດ່. ມື້ນີ້ບາຍບາຍ.